ສະບາຍດີ ສະບາຍດີເດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິດສາວລາວຊານ. ມື້ນີ້ຊິມາລ້າງໝາກເອິກ ເຈົ້າຂອງຊ່ອງ ໝາກເອິກອັນແມ່ຄູນເອົາມາໃຫ້ມື້ກີ້ນີ້ເນາະ ເພິ່ນອັນເອົາມາແຕ່ແມ່ຈັນເກັບມາໃຫ້ ມັນໄດ້ປະມານໂລໜຶ່ງໂລປາຍນີ້ແຫຼະ ຕັ້ງແຕ່ມື້ວານມື້ຊືນພຸ້ນລະ ເພິ່ນເອົາມາໃຫ້ມື້ກີ້ນີ້ ເພິ່ນມາຮັບໄທເກີເດ້ ນີ້ ເພາະເປັນທາງຜ່ານເນາະ ວ່າຊິໄປ ບໍ່ທັນໄປຊ້ຳມື້ວານ ກໍເລີຍຕິກເປັນໄດ້ແຄ່ທາງຜ່ານ ເປັນໄດ້ແຄ່ທາງຜ່ານ ແມ່ນອີກເດ້ ຜ່ານໄດ້ຜ່ານມາຢູ່ນີ້ເດີ ກຸກກິກມາຫາເນາະ ເຮືອນເຮົາຖ້າບໍ່ຕັ້ງໃຈໄປບໍ່ຮອດໃດ ຕ້ອງໄດ້ຕັ້ງໃຈບໍ່ ງານເອື້ອຍຕິກເປັນໄດ້ແຄ່ທາງຜ່ານ ງານເອື້ອຍຕິກ ຜ່ານໄປແລ້ວກໍຜ່ານມາ ຈຸກໜ້ອຍໜຶ່ງ ຕາຍແທ້ ໝາກອຶກ ໝາກອຶກ ເພິ່ນເອົາອັນ ເອື້ອຍຕິກເອົາເຕ້ຍ ຄົນເຈົ້າຫຼາຍເລີຍ ເພາະວ່າເອົາຕັ້ງເງິນເລີຍເນາະ ມັນ ຖ້າເອົາຕັ້ງເຢີມາເສີຍເນາະ ເດ້ ເອົາ ກໍໄດ້ອິງເນາະ ດຽວ ດຽວທຸກຄົນ ແປງບ່ອນນັ່ງ ຕຳໃສ່ບັກເອິກລະແຊບໆເລີຍ ຕຳໃສ່ບັກຫຸ່ງເຂົ້າປຸ້ນນີ້ແຮງແຊບ ເພິ່ນເອົາອັນໝາກເອິກມາໃຫ້ກັບອັນ ອີ່ຫຍັງເກາະ ໝາກເງາະ ໝາກເງາະຢູ່ເຮືອນອູ້ນະ ອູ້ ໜ່ວຍນີ້ເນົ່າ ອັນ ແລ້ວກະຜັກບົ້ງ ເອົາມາໃຫ້ ຜັກບົ້ງລາວກໍຫຼາຍໆ ມື້ນັ້ນປິດຮ້ານແລ້ວ ວ່າຊິໄປເອົາ ພໍດີໝູ່ມາແຕ່ວຽງລະ ວ່າຊິໄປເຮັດແໜມເຫຼືອງກິນວ່າຊັ້ນ ກິນແລ້ວຕອນແລງກໍຊິໄປເກັບ ສຸດທ້າຍມາ ອັນເຮັດ 3 ໂມງໄດ້ກິນ ເຮົາເຮັດຢູ່ໃສ ເດ້ ເຮົາແກະອັນນີ້ຫວາ ແກະກະຖິນ ໃຫ້ພີ່ແກະກະຖິນໃຫ້ ເອົາຖົງນີ້ ເອົ້າ ກໍດຽວວ່າຊິນັ່ງນີ້ ເຮັດຫຍັງຊິໃຫ້ ດຽວນີ້ລະ ແລ້ວແຕ່ກໍຍັງເປຍກໍເລີຍຕິດ ຍັງເປຍຢູ່ຫວາ ເອົາຕັ້ງອັນນີ້ມານຸ່ງ ມານຸ່ງວ່າຊັ້ນ ເອົາຕັ້ງນີ້ມານຸ່ງສະບາຍວ່າຊັ້ນ ເອົາຕັ້ງອັນນີ້ມານັ່ງສະບາຍ ໜ້າຊິໄດ້ເອົາອັນນີ້ມາໃຫ້ຕິດແທນກ່ອນ ອັນໃດ ອັນກະຖິນຫວາ ເຮົາຄວາມຈຳສັ້ນໆເດ້ ກູຕິດຂີ້ລືມ ຂີ້ລືມ ອັນອີ່ຫຍັງກໍ ຈັກປີລະ ຮະ ຈັກປີລະ 16 ປີ ອັນອາຍຸ 16 ສະໝອງໄປແລ້ວ 60 ຂີ້ລືມ ເນາະ ຕອນນັ້ນແມ່ນເອົາຫຍັງກໍມາໃຫ້ເຈົ້ານະ ໃບອັນທີ່ວ່າໃບໄມ້ຫຼາຍໆຫັ້ນແຫຼະເນາະ ອັນອີ່ຫຍັງຫວາ ໃບເຕີຍ ໃບມອນ ໃບໝາກຂຽບ ໃບກະຖິນ ເອົາມາຕົ້ມປາແດກ ມາສົ່ງນ້ອງເທື່ອໜຶ່ງລະລືມ ລືມກັບເມືອເຮືອນ ເອົາມາໃຫ້ໃໝ່ອີກ ອັນຈະບໍ່ໄດ້ຕົ້ມປາແດກນະ ມື້ຕໍ່ມາຍັງໄດ້ຕົ້ມ ຄວາມຂີ້ລືມເວີຍ ເອົາມີດໜຶ່ງ ມື້ນັ້ນກໍລ້າງຜູ້ດຽວ ລ້າງໄປລ້າງມາລະຄາຍມື ເຮົາຫັ້ນມັກລ້າງຮູບມັນດິບໆຫັ້ນນະ ມັນຈຶ່ງບໍ່ຄາຍ ຄືກັນເດ້ ມັນກໍເປັນຜົນຄືກັນ ຮູບຊິແລ້ວກໍໄດ້ລ້າງອີກນ້ຳໜຶ່ງ ສອງນ້ຳ ໃຫ້ລູກພີ່ແກະກະຖິນໃຫ້ ເອົາມາແຕ່ມື້ນັ້ນຍັງບໍ່ທັນແກະເບິດເດ້ຫັ້ນນະ ທັອບປິງໂລຍໜ້າ ແກະຈັ່ງໃດກໍແກະບໍ່ໝົດ ເອົາລະໂຕທີ່ອັນເອົາເຊີໜ້າເດ້ ເບິດບໍ່ ເບິດລະເດ້ ພໍດີເບິດ ຕຳເບິດອັນ ມັນສວຍນີ້ ມັນຫວານນີ້ ມັນສວຍ ອັນນີ້ບາງຄົນກໍມັກ ບາງຄົນກໍບໍ່ມັກ ແມ່ນ ແຕ່ຕ້ອງໄດ້ຖາມເຂົາ ເພາະວ່າເສຍດາຍເດ້ ບາງຄົນເຂົາບໍ່ກິນ ເຂົາບໍ່ກິນກໍເສຍດາຍເນາະ ເຮົາຊິແກະຫຼັງ ປົດຫຼັງຄໍ ອັນນີ້ມີແຕ່ໜ່ວຍເຫຼືອງໆເນາະ ບໍ່ມີໜ່ວຍ ແຕ່ວ່າມັນກິນກັບເຂົ້າປຸ້ນກັບຕຳບັກຫຸ່ງນີ້ແຊບໆ ເອົາອັນນີ້ໂຫດນະ ຕຳໃສ່ບັກເອິກອີ່ແຊບ ກອກ ຕົ້ນມະກອກອັນນັ້ນບໍ່ເປັນຫວາກິກ ອັນໂຕທາງໄປນ້ຳຊານຫັ້ນນະ ໂອ້ ເປັນ ແຕ່ວ່າມັນຍັງບໍ່ແກ່ເດ້ລະ ຍາມນີ້ມັນບໍ່ ມັນດິບເນາະ ບໍ່ຮູ້ ອ້າວ ບໍ່ຮູ້ ເຮົາຢູ່ແຕ່ເຮືອນ ບໍ່ໄດ້ໄປລອງຫາໜໍ່ຫວາ ໄປລະບໍ່ ໂອ້ ຫາໜໍ່ນະ ບໍ່ອື່ນດອກ ມັນມ່ວນ ອ່ານເອື້ອຍຕິກເຮົາເວົ້າໃຫ້ເຈົ້າຟັງວ່າບໍ່ ເຮົາໄປຫາໜໍ່ນຳເອື້ອຍອູ້ຫັ້ນນະ ໂຕທາກຈັບຫັ້ນຫວາ ເວົ້າແລ້ວເນາະ ເປັນຕາເມື່ອຍແທ້ກໍ ແບບຄົນກໍພັດຢ້ານຊີ້ນະ ອ້າວ ວິນເນີມາ ມາມື້ໃດວິນເນີ ນ້ອງຍັງນອນບໍ່ຕື່ນຊ້ຳ ສຳລິດຍັງນອນບໍ່ຕື່ນ ສົມພໍ່ເນາະ ງຽບເນາະ ມີແຮງເລີຍເນາະ ມັນນອນເນາະ ຄັນມັນບໍ່ນອນຊ້ຳ ມັນຍ່າງເລາະຫັ້ນນະ ຍ່າງໄປແລ້ວກໍຍ່າງມາ ຍ່າງໄປນອກທາງລົດພຸ້ນລະ ວ້າຍ ໂຢ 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 ຢ່າຟ້າວ ຢ່າເຮັດ. ຕັ້ງຊິແບບບັກສົມລິດຄືກັນ ເພິ່ນຢືນ ມັດແມ່ນບໍ່? ເອີ ມັນເຫັນອັນຂາຕັ້ງກ້ອງແລ້ວມັນຈັບໂລດແຫຼະ. ບໍ່ໄດ້ຊິຈອບເບິ່ງຄືວິນເນີໃດ ມັນຍ່າງມັນຈັບເລີຍນະ. ເພາະມັນດື້ນະ. ເດັກເມັດກະສິນ ຢູ່ໄທນະ ຂ້າງທາງບັກຫຼາຍໆໜຶ່ງ ກະຖິນຫວາ? ກັບອັນເດີວະ ກັບອັນຜັກອັນເດີເກາະ ຄ້າຍໆຄືຜັກກະເສດຫວາ? ເອີ ຜັກ ກະເສດກະຫຼາຍໆ ຕາມບຶງໃຫຍ່ໆ ມັນອັນປົງເອງ. ໄປໄທກິດໄປຮອດໃສ? ຮອດກຸງເທບ ຮອດກຸງ ເທບເລີຍຫວາ? ແລ້ວກະອັນ ແລ້ວກະໄປລະຍອງນຳ. ມັນເປັນຫຼາຍບ່ອນຢູ່ເນາະ ຫຼາຍຈັງຫວັດ. ເອຕິກເຄີຍໄປລະບໍ່? ຍັງ. ເຮັດພາສປອດ ອັນ ຕັ້ງແຕ່ປີໃດວະ? ບໍ່ແມ່ນຊິໄດ້ໄປຕໍ່ໃໝ່ ຈົນຊິໝົດເລີຍ ພາສປອດຈົນຊິໝົດກຳນົດແລ້ວ ຍັງບໍ່ທັນໄດ້ອັນ ໄປຈັກບາດ ໜອງຄາຍກໍຍັງບໍ່ໄດ້ໄປ. ຊິໄດ້ໄປຕໍ່ໃໝ່ແລ້ວບໍ່? ຫວາ? ເອີ ເຮົາຈົບ ມ.7 ນີ້ ພໍດີເຮົາກໍໄດ້ໄປຕໍ່ໃໝ່ແລ້ວ. 10 ປີເດ້ ໄປເຮັດຕົວຫົວໜ້ານະ. ເຮົາໄດ້ແຕ່ ຍັງບໍ່ໄດ້ຈ້ຳກາດຈັກບາດ. ມັນຍັງມຸມເຕັມໆ. ນີ້ທຸກຄົນແລ້ວລະ ເອົາແບບຂູດຄາຍມືຂະໜາດເລີຍ. ນີ້ໄປລ້າງມາລະ ອັນນີ້ກໍໄປລ້າງອີກຮອບໜຶ່ງ ສອງຮອບເນາະ ລ້າງອີກສອງນ້ຳແລ້ວນະ. ອັນນີ້ກໍເປັນ ມັນກໍເຫັນກຸກກິກແກະໄດ້ສ່ຳນີ້ ເບິດແລ້ວເນາະ ເຫຼືອໜ້ອຍດຽວ. ບາງຄົນກໍມັກ ບາງຄົນກໍບໍ່ມັກ ອັນນີ້ເນາະ. ສ່ວນຫຼາຍຄົນມົ້ງກໍຈະບໍ່ຄ່ອຍມັກປານໃດ ມີແຕ່ວ່າຜູ້ໃດອັນ ນິໄສຕິດຈະຖາມຕະຫຼອດນະວ່າ ໃສ່ເມັດກະຖິນບໍ່ ຄັນເຂົາເຈົ້າບໍ່ມັກ ເຂົາເຈົ້າບໍ່ໃສ່ ເພາະວ່າເສຍດາຍເດ. ນີ້ ດຽວເອົາໄປເກັບໄວ້ຕູ້ເຢັນກ່ອນ. ຄຸນກຸກກິກຍັງໄປເບິ່ງອັນ ເບິ່ງໝາ ເພິ່ນວ່າເພິ່ນຊິເອົາໝາໄປລ້ຽງບໍ່ ເພິ່ນວ່າ ເອົາລູກອີປີໂປ້ຫັ້ນນະ ເອົາລູກປີໂປ້ໄປລ້ຽງ ໄດ້ 10 ໂຕພຸ້ນນະທຸກຄົນເອີຍ ບັກຫຼາຍໂຕ. ລູກຄ້າມາອັນຊື້ຕຳແລ້ວເຂົາເຈົ້າກໍຈອງໄປນຳເນາະ ເຂົາເຈົ້າໄດ້ຍິນສຽງມັນ ແລ້ວຕິກກໍເລີຍວ່າອັນ ຈອງເອົາແມ່ ເພາະວ່າມີຫຼາຍໂຕນະ ເຂົາເຈົ້າກໍຈອງເອົາສອງສາມໂຕເດ້. ນີ້ກຸກກິກນີ້ ເອົາລູກອີຫຼົງ ຮະ? ລູກອີຫຼົງຢູ່ນະ. ຮະ? ເອີ ລຸງສັກ ເອົາ ມີລູກແລ້ວຫວາ? ມີເທື່ອໜຶ່ງລະ ມັນບໍ່ຮູ້ລ້ຽງລູກ ມັນເຕັງລູກມັນຕາຍ. ຖ້າເອົາໂຕເພິ່ນຕິ? ອັນນີ້ນີ້ເຂົາເຈົ້າເອົາໄປສາມໂຕ ແລ້ວຍັງເຈັດໂຕພຸ້ນນະ. ເຂົາເຈົ້າເອົາໄປຕອນຍັງນ້ອຍໆນີ້ເລີຍ. ບໍ່ ໃຫ້ມັນປະນົມພຸ້ນແຫຼະ ໃຫ້ມັນປະນົມ. ເຂົາເຈົ້າໝາຍໄວ້ຫວາ? ຈອງໄວ້ເດ້. ເອີ ຕິກ ມີໝາກນາວໂຕທີ່ເປັນເປືອກມັນບໍ່? ມີ ມີ ມີ. ເອີ ແກະກະຖິນນີ້ນັ້ນເດ້. ເອີ ເພິ່ນມືແຫ້ວ ມືແຫ້ວເລີຍນີ້. ຖືກນ້ຳເດ້ ຄາຍເດ້. ເອົາໄວ້ຕູ້ເຢັນກ່ອນ. ຕອນນີ້ກະມີພໍ່ສີກັບອັນແມ່ປ້າຢູ່ຂ້າງບ້ານເພິ່ນມາຫຼິ້ນນຳ. ຮະ ໝາກນາວຫວາ? ແມ່ນ ຊື້ເອົາ. ລ້າງອັນເລັບມື ເລັບມືຈະຂຽວເດ້. ເບິ່ງ ເບິ່ງແມ ອັນປີກາຍມັນບໍ່ໃຫ້ລູກມັນກິນນົມໄດ໋ ປີໂປ້ນີ້ນັ້ນ ຕັ້ງຊົ່ວ. ແຕ່ວ່າອັນຊຸດນີ້ມັນຄືວ່າໃຫ້ກິນນົມບຸ ປະມານເດືອນໜຶ່ງ ອີແມ່ວ່າ ມັນຈັກຊິ ມັນຊິໃຫ້ກິນບໍ່. ປາກໂຕນີ້ຄືແດງແທ້ວະ ເນາະເດ້ ມັນຄືເປັນສີແດງໆວະ. ເອີຍ ມີເຂົາເຈົ້າຈອງແລ້ວນີ້ ໂຕຢູ່ໃກ້ໆແມ່ມັນຫັ້ນ ໂຕນັ້ນງາມກວ່າໝູ່ຕິກວ່າ ເຂົາເຈົ້າຈອງເອົາໄປແລ້ວ. ເກີດທຳອິດເລີຍ ຕົວແລກແຮກມາເລີຍໂຕນັ້ນນະ. ແລ້ວກໍໂຕສີຂາວຢູ່ນີ້ ແລ້ວກໍໂຕລາຍດອກໂຕນີ້ ແລ້ວກໍໂຕນັ້ນ ສາມ ອຸ້ຍ ສີ່ໂຕເນາະ ມີອີກຫົກໂຕ ສີ່ ເຂົາເຈົ້າຈອງສີ່ໂຕລະ. ເອົາແປ້ງນົວມາແລກ ແປ້ງນົວມາແລກເອົາ ພໍດີ ພໍໄດ້ຊື້ແປ້ງນົວ ຂາຍຕຳ. ອາກາດມື້ນີ້ທຸກຄົນ ບໍ່ມີແດດ ບໍ່ມີຝົນ ຝົນຍິບໆໜ້ອຍໜຶ່ງແລ້ວກໍເຊົາ ຕອນນີ້ບໍ່ມີລະ. ຕາເຢິງ ສະບາຍດີດູ ສະບາຍດີ. ສະບາຍດີ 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 ສະບາຍດີຢູ່ ສະບາຍດີ. ວິນເນີເດ້ ວິນເນີ ສະບາຍດີດູ. ແນວໃດວິນເນີ? ສະບາຍດີ. ມີຢູ່ໃນໂຕະຫັ້ນນະ. ເປັນຫຍັງ? ລ້າງມືແລ້ວບັງໜ້າປິດມືແລ້ວສຸກ ກະດຽວວ່າຊິມາຈິ້ມແຂ້ວ. ເອີ ເນົ່າ. ສະບາຍດີ. ຈິກເອົາມາໃຫ້ຈະລິດ. ສະບາຍດີ. ເຮີ້ຍ ບໍ່ໃຫ້. ນີ້ ຄອນມືຈິກໄໝ? ໂຕຫ່ານຮ້ອງອັນໃດເຕິງ? ທຸໄວ້ ທຸເນາະຈິກ. ໂຕຫ່ານຮ້ອງອັນໃດ? ໂອ້ ເດ້ ເດ້ ເອີຍ ເອົາ ທຸກ່ອນ. ທຸ ຂອບໃຈແດ່ ຂອບໃຈແດ່ ທຸແດ່. ອ້າວ ຂອບໃຈກ່ອນແມ່. ນີ້ ໂຕຍຸງກັດບໍ່ເຈົ້າໂປມື. ມັນບໍ່ຢາກຕິບໍ? ມັນ ໃຫ້ອືອາອືອາ. ອັນນັ້ນມັນອອກມາແລ້ວ. ໂຕຫ່ານຮ້ອງອັນໃດເຕິງ? ເອີ ໄດ້ 10 ໂລ. ເອີອະ ເອີອະວ່າ. ນີ້ ຕຸ້ຍແລ້ວ. ຂຶ້ນແລ້ວຕະກີ້. ແຊບບໍ່ເຢິງ? ເອີ ຊິໄປແລ້ວຫວາ? ແຊບບໍ່ເຕິງ? ແຊບ. ແຊບບໍ່? ແຊບ. ໂອ້ ກິນພຸ້ນນະ ກິນໜ່ວຍເຍີແທ້ຫວາ. ໂອ້ໂຫ ມັນອອກມາ ລຸກມາກິນເຂົ້າ ອາບນ້ຳກິນເຂົ້າ. ເອີ ມັນບໍ່ກ້າກືນເດ້ ມັນ ມັນກິນອັນນັ້ນເດ້ ແກ່ນມັນ. ເບິ່ງແມ່ຕູ້ເອັດເຮີມາ ຕູ້ເອັດເອົາເຮີມາ. ໄປຫາເຂົ້າຮ້ານທຳເລັບ ແຕ່ມື້ນີ້ໄປແລ້ວປິດເວີຍ ວ່າຊິໄປເຮັດເລັບ. ແມ່ເຮົາໄປ ແມ່ເຮົາເຮັດມາເລັບງາມໆແຫຼະ. ຮ້ານອັນຢູ່ອັນນັ້ນນະ ຂ້າງປີຊຸນ. ອ້າວ ມີສຳຄອນຫວາ? ເລັບລາວງາມໆ ເປັນສີຫວາ? ຮ້ານຢູ່ເບື້ອງໃດ? ຢູ່ສຳຄອນ. ອ້າວ ເລັບ ສີເລັບລາວມັນເປັນສີອ່ອນໆ ແລ້ວລະມຸນລະມຸນ ມັນເປັນ ຂະເຈົ້າດຶງລູກແກ້ວຫັ້ນນະ. ເອີ ສີມັນຍັງໃໝ່ນະ ຈະແມ່ນເປີດຮ້ານໃໝ່ຂຶ້ນເນາະ. ສີລູກແກ້ວ ອັນ ມີຢູ່ສຳຄອນ ເອີ ບໍ່ແມ່ນ ຢູ່ໂພນເຫຼົ້າ ແຕ່ບໍ່ເຄີຍໄປເຮັດຈັກເທື່ອ ເຄີຍເຮັດແຕ່ອັນຮ້ານອັນຢູ່ປີຊຸນນີ້ນະ ມັນເຮັດຄັກ ວ່າຊິໄປເຮັດພັດປິດນີ້. ເອີ ມື້ນີ້ລາວປິດ ນະ ເຮົາໄປຕັດເລັບຕີນ ແລ້ວກໍໄປວຽງ. ພາອີ່ຕຸ້ຍເຮັດເລັບໄປຜາແສດ ຕາຍ ຝົນເຈີ ບັດກັບຝົນຕົກ ຈຶ່ງແມ່ນຊາດ. ມາກິນແດ່ ຫອມແດ່. ໂອ້ ປ້ອນ ພີ່ນາຂໍກິນ ພີ່ນາເອົາໄປໃຫ້ແມ່ຕູ້ກິນ. ອ່ະ ໝ່ຳແດ່ ໝ່ຳມາ ລຸງກັດໃຫ້ຫວາ? ເຄືອແດງໆ ປີກຂົນ. ໂອ້ ບີໃຫ້ອີກ. ອ້າວ ມາກິນແດ່ ຂໍ ຂໍ ຂໍ. ຈັບຍ່ຽວຕິບໍ? ຫາກະຕື່ນນອນໄດ້ນີ້ ເພິ່ນຫາກະນອນຕື່ນ. ບາຍບາຍເດ້ ເຮີ້ຍ. ເອີຍ ພວກເຮັດຫຍັງກໍບໍ່ເຮັດ. ບາຍບາຍ ຍັງນອນ ເຮັດຫຍັງກໍບໍ່ເຮັດ ເຮັດຫຍັງກໍບໍ່ເຮັດ. ບໍ່ມືດ ອີກຈັກເດືອນ ເອີ ອີກຈັກມື້ໜຶ່ງກໍໄດ້ເຂົ້າໂຮງຮຽນໃໝ່ແລ້ວເນາະ. ແມ່ນແລ້ວບໍ? ເປີດເທີມແລ້ວ ຊິໄດ້ເຂົ້າໂຮງຮຽນແລ້ວ. ເປັນສາວ ມ.ປາຍ ປີສຸດທ້າຍແລ້ວ. ສາວ ມ.ປາຍ ຍັງອາຍຄຳຮັກ ບໍ່ອາຍຕິ? ເອີ ມີເງິນ. ໂອ້ຍ ຕາຍ ຕາຍ ເອີຕິ. ໂອ້ ປ້າ ເກືອບເຫັນຂອງດີຕັ້ງເຢິງ. ເອີ ມີຄົນຄອມເມັນວ່າ ກຸກກິກ ຍິ່ງໂຕຍິ່ງສວຍ. ແມ່ນແລ້ວ. ວ້າ ຂ້ອຍນີ້ຍອມຮັບ ຍອມຮັບກໍໄດ້ໄປ ໄປ ຍອມຮັບກໍໄດ້ຊະ. ເປີດເທີມແລ້ວ ອັນຢູ່ລາວເຮົາມີຮອດ ມ.7 ເດ້ເນາະ. ແມ່ນ ຈົບ ມ.7 ແລ້ວກໍໄປຕໍ່ມະຫາໄລບັດນີ້. ແມ່ນ. ເຂົາເຈົ້າຄືວ່າຊິບໍ່ມີ ມ.7 ກໍເລີຍ ບໍ່ຮູ້ວ່າຊິເລີ່ມໃຊ້ມື້ໃດ. ປີໜ້າພຸ້ນຕິ. ແມ່ນວ່າ ພໍດີຈົບ ມ.7 ເນາະ. ວ່າ ມ.7 ລຸ້ນສຸດທ້າຍ. ເອີ ລຸ້ນສຸດທ້າຍ. ເອີ ເນາະ ເຮັດອັນນັ້ນກໍຄັກຢູ່ເນາະ ແຕ່ວ່າ ມ.7 ຄືເກົ່ານີ້ແຫຼະເນາະ ຄັກດີລະ. ຄັນວ່າບໍ່ມີ ມ.7 ລະ ໜ້າຈະໄດ້ໄປອັນ ປ.6. ມັນມີ ປ.6 ເນາະ. ແມ່ນລະ ແມ່ນລະ ຄືຢູ່ໄທເລີຍ. ອີກປີດຽວກໍຊິຈົບອັນ ມ.ປາຍລະ. ຢາກໄປຮຽນຫຍັງກິດ? ຄິດວ່າ ກຣີດຢາງ. ເອີ ເດືອນໜ້າກໍຊິເລີ່ມເຂົ້າສວນຢາງເດ້. ຈົບມາຊິໄປຮຽນຢູ່ ໄປຮຽນວ່າຊິໄປຮຽນອັກສອນສາດ. ອັກສອນສາດ. ສະເພາະກະເສດຖະສາດ ບໍລິຫານທຸລະກິດຫັ້ນ. ເອີ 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 ດີ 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 ຮຽນອັນນັ້ນ. ເອີ ອູ້ກໍຈົບນີ້ຕິ ຄືວ່າລາວໄປຕໍ່ສາຍເສດຖະສາດນັ້ນນະ. ອູ່ຈົບອັນນັ້ນຕິ ອູ່ຈົບອັນເດີກໍ ເຕັກນິກອັນເດີວ່າ ຄອມອັນເດີນີ້ນະ. ກ່ຽວກັບຄອມນະ ເອີຍອູ່ນະ ແລ້ວກະພາສາ ກ່ຽວກັບຄອມ ເອີຍອູ່ກະພາສາອັງກິດນຳ. ອ້າວ ຄືເຫັນເລີ ຄືວ່າໄປຕໍ່ອັນປະລິນຍາສາຍເສດຖະສາດບໍ່ແມ່ນຫວາ? ຄືວ່າເຫັນເນັກໄທສີອັນ ສີແດງຊ້ຳອັນນະ ສີຕັບໝູອັນນະ ເອົາໄປຕໍ່ປະລິນຍາຢູ່ຫັ້ນຕົວະ. ເດັກເສດເດ້ເຂົາເອີ້ນວ່າ ໄປຮຽນເສດກະດີ ມາຮຽນບໍລິຫານທຸລະກິດຕົວເອງແດ່. ອັນເດີລະທຸລະກິດເຮົາ ກຣີດຢາງ ເຮົາກໍສືບຕໍ່ຂອງແມ່ຂອງພໍ່ເດ້. ຊິໄປເປັນນັກການເມືອງໃຫຍ່. ປ້າ ນັກການເມືອງອະ. ເອີ ໄປຮຽນບໍລິຫານທຸລະກິດ ແຕ່ຊິໄປເປັນນັກການເມືອງ. ເພາະວ່າເຮົາຈົບມາ ເຮົາກໍເຮັດວຽກບໍ່ຕົງສາຍຢູ່ແລ້ວ. ເນາະ ສ່ວນນ້ອຍແຫຼະ. ແມ່ນ ແຕ່ເຮົາຫັ້ນຄິດວ່າໄປຮຽນອັງກິດມາແລ້ວຊິໄປເຮັດວຽກນຳ ຮຽນອັງກິດ ເສດຖະສາດ ອັກສອນສາດນີ້ແຫຼະ. ພາສາອັງກິດຫວາ? ສາຍພາສາອັງກິດ. ພາສາຈີນນີ້ບໍ່ຮູ້ເລີຍ ແທ້ກໍ ຈົບອອກມາເປັນຄູ ຄູພາສາອັງກິດ. ໄປເປັນອັນໄກນຳທ່ຽວອະ. ລ່າມແປພາສາ. ປ້າ ບິນອອກໄປຢູ່ນຳອາໃຫຍ່ ທີ່ເປັນລ່າມວ່າຊັ້ນ ລ່າມບຸນລ່າມຜີນີ້ ລ່າມງົວ ມີຫວາ? ໂອ້ຍ ມີຄວາຍຕົວໜຶ່ງ ແນ່ ເປັນລ່າມຄວາຍ ຈົບລ່າມມາເລີຍ ແປພາສາ ເປັນລົມກໍຄວາຍ. ຮຽນຫຍັງກໍດີ ຕິກຈົບຫຍັງ? ຕັ້ງຮຽນຕັ້ງໃຈໄດ້ເວີຍ ຈົບອັນໄອທີ ພູມສັນຖານ. ແຕ່ຕຸກ ອູ້ໄປຮຽນໄອທີ ແລ້ວກະອັກສອນສາດນຳ ທີ່ບອກ. ແມ່ນອັນໄອທີ ພູມສັນຖານ. ຈົບມາບໍ່ໄດ້ ໄດ້ເຮັດວຽກຫຍັງ? ຈົບອອກມາປຶບ ຕຳບັກຫຸ່ງ ຕົງສາຍເນາະ ພູມສັນຖານ ແລະ ພູມສັນຖານແລ້ວວ່າ ມື້ນີ້ຟ້າຊິແດດ ແລ້ວຝົນຊິຕົກ ກໍຊິໄດ້ຂາຍຕຳ. ອັນເດີກໍ ອັນທີ່ແທ້ຮຽນທາງການ ທາງໂຮງແຮມນີ້ຄ້າຍໆຢູ່ເນາະ. ແຕ່ງກິນເດ້ ອັນນີ້ ປຸງແຕ່ງເດີ. ຮຽນທາງໂຮງແຮມ ໄປຮຽນປຸງແຕ່ງທາງໂຮງແຮມ. ອັນນີ້ຮຽນພູມສັນຖານ ເບິ່ງວ່າມື້ນີ້ຟ້າຊິແດດບໍ່. ມັກແທ້ໆເລີຍຫວາ? ແມ່ກັບພໍ່ຢາກເປັນຕຳຫຼວດ ໃຫ້ເປັນຕຳຫຼວດກັບໝໍ. ລາວມັກເດ້ຕຳຫຼວດ. ບໍ່ໄປໄກເລີຍເຮົາ ພັດໄດ້ເປັນຊະເນາະ. ພັດໄດ້ເປັນຕຳຫຼວດ. ລາວມັກຕຳຫຼວດ. ຖ້າໄປເປັນຕຳຫຼວດຢູ່ໄທນີ້ຊິເທ່ຢູ່ໜ້ອຍໜຶ່ງ. ປ້າ ຄະແນນມາຢູ່ລະ ເປັນບໍ່ໄດ້ຕິ. ເນາະ ມີແຕ່ຊິໄປເອົາຜົວ ເອົາຜົວ ຕຳຫຼວດ ຕຳຫຼວດຢູ່ໄທ ປ້າ ຜູ້ໃດຊິຈອງກຸກກິກໄວ້ນີ້ ເອົາຜົວຕຳຫຼວດເນາະ. ເຮີ້ຍ ຢ້ານ ຢ້ານຕຳຫຼວດ. ຢ້ານເຮັດຫຍັງ? ຢ້ານເຂົາຈັບ ໜ້າກົວ ມີຄວາມຜິດ. ມາຖາມຄວາມໃນໃຈກຸກກິກອີກ. ແຕ່ວ່າກໍຢາກໄປຫາອ້າຍຕຸກ ແຕ່ວ່າກໍຄືຊິບໍ່ໄດ້ໄປ. ຕຸກຕາຄືວ່າຈົບຫວາ ຄືວ່າເຫັນອັນເອົາລົງ ໃກ້ແລ້ວຕິ ອ້າຍຕຸກ. ອັນນັ້ນອ້າຍຕຸກຈົບອັນຝຶກອົບຮົມ ພະຍາບານ ຜູ້ຊ່ວຍພະຍາບານ. ຄືວ່າອັນຮັບອັນໃບປະລິນຍາ. ໜ້າຈະເດືອນ 10 ນີ້ບໍ ອ້າຍຕຸກ ໃກ້ໆນີ້ນະ. ແຕ່ກໍບໍ່ແນ່ໃຈ ແຕ່ວ່າທຸກຄົນຖ້າໄປເບິ່ງຄລິບກຸກກິກ ມື້ວັນສຸກກຸກກິກກໍຊິໄປຮັບໃບປະລິນຍາອ້າຍ. ເຮີ້ຍ ໃຜບິກຫວາ? ໃບອັນໃດ ໃບປະກາດຊື່ໆເນາະ. ອັນນີ້ເນາະ ໃບປະກາດ ໃບປະກາສະນີຍະບັດ ຊັ້ນສູງຫວາ? ອີກ 2 ປີຈຶ່ງຮັບປະລິນຍາຕີເນາະ. ດຽວຊິໄປເບິ່ງຄວາມແຕກຕ່າງລະຫວ່າງສອງປະເທດ. ຮຽນຢູ່ໂຮງຮຽນໃດ? ລາວຮຽນຢູ່ລາວເຢຍລະມັນ. ໂອ້ ລາວເຢຍລະມັນ. ໄອ້ຕົ້ນກໍຢູ່ຫັ້ນ. ໄອ້ຕົ້ນຝາກຫຼານວ່າຊັ້ນເດ້ ເຂົາຮຽນເພິ່ນວ່າ. ຄືວ່າໝູ່ເພິ່ນເປັນອາຈານຢູ່ຫັ້ນຫວາ? ທີ່ແທ້ຫັ້ນມັນຕ້ອງແມ່ນນ້ອງເນາະ ເປັນສັກໄອ້ຕົ້ນຫັ້ນຕ້ອງແມ່ນສັກນ້ອງ. ໄອ້ບິກເປັນສັກນ້ອງໄອ້ຕົ້ນ ໄອ້ຕົ້ນໄປຝາກວ່າເອົາຫຼານເຂົ້າໂຮງຮຽນ. ກະນ້ອງບໍ ຊິແມ່ນຫຼານຈັກເທື່ອເນາະ. ໄປຝາກຫຼານເຂົ້າໂຮງຮຽນວ່າຊັ້ນເດ້ ວ່າເພິ່ນເຖົ້າເດ້ ທຸກຄົນ ນີ້ອັນ ຄຸກກີ້ກັບອັນສາວມີໄຊມາກິນຕຳເຂົ້າປຸ້ນ ພາກັນເຮັດຕຳເຂົ້າປຸ້ນກິນ. ຕອນນີ້ຕຳເຄື່ອງ ລວກເຄື່ອງແລ້ວລະ. ຳວ່າຊັ້ນ ກໍເລີຍພາກັນຊື້ຕຳເຂົ້າປຸ້ນ. ຮະ ແທ້ ປາເຕັມເລີຍ ຊິເຕັມມາຖ່າຍເລີຍ. ກິນມາຕຳນີ້ນະ ເພິ່ນວ່າຄົນນົກຊິລ້ຽງດາດ ປາດ ງອກເລີຍເນາະ ໄດ້ຢູ່ ໄດ້ຢູ່. ອັນນີ້ກໍຊິຕຳອັນຫຼາຍກວ່ານີ້ລະ ຢ້ານຊິບໍ່ເບິດ. ພໍດີເຕັມຄົກເລີຍ. ນົກຊິມາຫວາ? ແໜ. ເອີ ບອກມັນເອົາມາແມ ບອກມັນເອົາມາແມ ມັນກອບຫັ້ນນະ. ວ້າ ໂທ້ໆໆໆ ເຕັມຄົກ. ຄູນົກວ່າຊິມາອີກວ່າຊັ້ນ ມື້ນັ້ນຕຳກິນສອງຄົນບໍ່ເບິດ. ສົ້ມບັກເອິກ ອັນນີ້ແມ່ນສົ້ມບັກເອິກ ອັນນີ້ນະ ຕຳຍົກຄົກ. ວ້າ ທຸກຄົນ ເບິ່ງແມ ໄກ່ເພິ່ນເນາະ. ປ້າ ພໍດີ ເກືອບລົ້ນ. ກໍເກືອບລົ້ນເລີຍ. ວ້າວ ຄິດໝ່ອງປາ ຄົນກິນເຂົ້າກັບເກືອ ປ້າ ຈະເປັນສາວກັບສາວ ປ້າ ທຸກຄົນເບິ່ງນີ້ ປ້າ ໄປໆ ໄປກິນນຳກັນເດີ. ປ້າ ທຸກຄົນ ເປັນຕາແຊບບໍ່ນໍ ເບິ່ງນີ້ ແກ່ນ ອັນ ເມັດຖົ່ວດິນກັບອັນ ກະຖິນ ເມັດກະຖິນ ຕີກັນໂລດ. ຖ້າອັນ ແຕ່ວ່າຍັງກິນບໍ່ໄດ້ເດ້ ຖ້າສາວຄູນົກກ່ອນ ເພິ່ນອັນ ຊິມາຮ່ວມນຳ ກິນກ່ອນກໍບໍ່ໄດ້ອີກເດ້ເນາະ ຜິດຜີເດ້. ກິນກ່ອນແລ້ວກິນຂອງເຫຼືອໝູ່ນະ. ເອີ ຕ້ອງໄດ້ຖ້າເພິ່ນມາກ່ອນແລ້ວຈຶ່ງອັນ ຮັບປະທານດ້ວຍກັນ. ອອກມາລະຕິ ອອກມາລະຕິ. ເອີ ໄຄແດ່ ວ່າຜູ້ນີ້ກໍຫິວເຂົ້າແທ້ວ່າຜູ້ນີ້ ຫາກໍເລີກວຽກແລ້ວເພິ່ນຫິວເຂົ້ານະ ນ້ຳລາຍແຕກສຸດໆໆໆ. ສັ່ງອັນ ມັນສົ້ມບັກເອິກນະ ມັນຄືເປັນນົວໆ ສົ້ມບັກເອິກ. ຕອນນີ້ສາວຄູນົກກໍມາຮອດລະ ເພິ່ນເອົາອັນໝູກອບມາສົມທົບ ຖອກເລີຍວ່າ ໂອ້ຍ ມັນຖອກຢ້ານອັນ ຢ້ານມັນອັນລົ້ນ. ນີ້ກໍຕັດສິນໃຈຊື້ເນາະ ກິນໜ້ອຍໜຶ່ງແລ້ວຈຶ່ງຖອກບໍ. ມາເດີທຸກຄົນ ກິນຕຳເຂົ້າປຸ້ນນຳກັນຈ້າ. ເອ້ ແມ່ໝໍມາແລ້ວຈ້າ ແມ່ໝໍ. ເຊີນໆເດີ ຊິກິນກ່ອນກໍບໍ່ໄດ້ເດີ ຖ້າແມ່ໝໍກ່ອນ ຢ້ານມັນເປັນຂອງ ຢ້ານເປັນເຫື່ອນ. ອາ ປາຊິຍິບກ່ອນ ດ່າມັນມາຕື່ນຕື່ນມາ. ແຊບຕົວນີ້ເນາະ. ແຊບເລີຍ ຢູ່ບໍ່ແມ່ນຕຳເລີຍ ລາວໄປ ຍຳຊື່ ເອີ ຍຳລະຊາວເດ້. ໃສ່ໄປພຸ້ນໄດ້ໄໝ? ອ້າວ ໃສ່ໝາກແຂ້ງໜ້ອຍ ແຊບໆເລີຍ. ໃສ່ໝາກ ເອົາໝາກແຂ້ງອັນເນາະ ອ່ອນໆ ໝາກແຂ້ງ ອີຫຍັງ ເອີ ໝາກແຂ້ງຖືກແລ້ວ ໝາກແຂ້ງກໍຕ່າງຫາກ ໝາກແຂ້ງກັບໝາກແຂ້ງ ອີຫຍັງ ໃສ່ກິນຜັກກະຕິ. ເອີ ກໍໝາກແຂ້ງເນາະ ໝາກແຂ້ງ ໝາກແຂ້ງອັນນັ້ນນະ. ໝາກແຂ້ງນັ້ນໝາກອັນ ແຂ້ງເປັນໝາກອັນຄິວໆ ຜູ້ບໍ່ມັກເຂົາກໍຄິວ ຕົວນ້ອຍໆນະ. ເອີ ອັນນີ້ ປາບຶກແຊບເນາະ ມັນບໍ່ຫຍາບເນາະ. ໂຕມັນເປັນແບບຄືກິນໃໝ່ໆຫັ້ນນະ. ໂຕກາງພໍດີຄັກ ດຽວນີ້ສັ່ງອັນມາເພື່ອເລ່ນໂຕກາງ. ດຽວນີ້ໂຕໃຫຍ່ ໂຕໃຫຍ່ບໍ່ແຊບບໍ່ຊິເນາະ ແມ່ນ ໂຕໃຫຍ່ໆ ໂຕໃຫຍ່ ເຮີ້ຍ ມັນຫຍາບ ແລ້ວມັນແຂງໂພດ. ເອີ ຊີ້ນມັນບໍ່ແຊບ ຄຳນວນນີ້ໂອເຄຢູ່ ໂຕໃຫຍ່. ລາຄາຖືກ. ຮັລໂຫຼ ມຶງເອົາລົງ ເອີ ເມສົ່ງມາຢາກກິນ. ຮະ ຮະ ກໍເສືອກໍເອົາລົງລາວກ່ອນ. ເອີ ແບບນີ້ຍັງຢູ່ຫວາ ເອີ ຍັງຕຳ ຄັນສັ່ງກໍມີໃນກະຖິນ. ບໍ່ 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 ບໍ່ຕ້ອງໄປ. ເອົາ ບໍ່ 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 ໄປໄດ້. ມື້ອື່ນກ່ອນ. ຫາຍຫົວ. ບໍ່ ບໍ່ທັນໄດ້ວ່າງ ໄປເດີ ໄປບ້ານ. ໄປ ໃຫ້ມັນໄດ້ ບໍ່ ຫຼັງສາຍ ຄັນມັນໄປເມືອໄປ ມຶງຄຽດ ຕິດໂທລະສັບມຶງນີ້ ແມ່ນ ບ້າ ຄັນມັນມາແລ້ວ ຄັນມັນໄປແລ້ວ ບຶດໜຶ່ງລະ ໃຫ້ປະມານເມືອເລີຍ ໄປເຮັດຫຍັງກໍ ເຫັນໄໝ ປັ່ນວຽກກໍຢາກໄປເລີຍ ເອົາຜູ້ໃດເຝົ້າຮ້ານພຸ້ນລະ ຮັລໂຫຼ ຮັລໂຫຼ ໂອ້ຍ ແມ່ນຊິຢາກໄປເຮັດຫຍັງກໍ ໂອ້ຍ ເນາະ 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 ແລ້ວຈະໄປເບິດຄືນມັນແນ່ນະ ມັນຄ່ອຍມາແລ້ວນະ ເອີ ໄປ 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 ສັ່ງເດ້ ໄປເບິດຄືນກໍໄດ້ ເອົານີ້ແຫຼະ ຮີບໄປຮີບມາເດີ ຫ່ວຍ ຕັກເຄື່ອງນະ ແຕ່ມັນຄືກັບມາບັດນີ້ ຕຳແມ່ ປັ່ນເຄື່ອງຕັກເຄື່ອງນະ ແມ່ ຕຳ ເຮີ້ຍ ພໍ່ຕຳເດີ ເອົາປາວ່າເຂົ້າສຸກແລ້ວບໍ່ ເອົາມາໃຫ້ອາປາເດີ ເອີ ເອົາມາໃຫ້ປ້າ ໃສ່ເກືອນນຽງໆ ມາໃນໜຶ່ງ ເກືອບໃກ້ແລ້ວ ຮຽບຮ້ອຍ ກໍຊິມາແລ້ວ ອຸ້ຍ ອີແຮ່ງລີລາເລີຍ ກ່ອນຊິພາກັນມາຊ້າອີກບໍ່ໄດ້ໂດນ ຢາກຮູ້ໄດ້ອີລີລາ ຄືກັນຫັ້ນລະຊິ ຫວານກໍໄດ້ເນາະ ບໍ່ຫວານ ບໍ່ຫວານເນາະ ກູລະວ່າອອກສົ້ມຊ້ຳ ມັນເປັນຫວານໆ ເລີຍບໍ່ນຸກ ມາກິນສົ້ມເກີນ ສົ້ມໃຜຊິຈ່ອຍກໍບໍ່ຈ່ອຍ ບໍ່ໄດ້ກິນຫວານ ບໍ່ ບາດດຽວຕັກສົ້ມຂຶ້ນ ບໍ່ໄດ້ກິນຫວານແລ້ວນະ ບໍ່ໄດ້ກິນຫວານ ວ້າ ຮ້ອນຫວາ ປ້າ ເບິ່ງເຮົານັ່ງກັບມັນນັ່ງ ຄືແມ່ສະຕຣີ ແມ່ຍຸງລາວ ເຈົ້າຜົມແກງແພ້ອີກ ໄມ່ມີຍຸງຫລອກ ເມື່ອກີ້ຍຸງຕົວໜຶ່ງ ຊິປ້ອນດັງຕົວເອງອະ ມີກໍບ້າແລ້ວ ຍຸງຫຼາຍໆ ເນາະ. ອັນນີ້ກໍກິດຮ້າຍແລ້ວທຸກຄົນ ມ້ຽນຮ້າຍອີ່ຫຍັງແລ້ວກໍຊິມາລ້າງຖ້ວຍລ້າງຈອກໄວ້. ມື່ນຂະໜາດນີ້ ຈຸດນ້ຳຫຼາຍ. ລ້າງຈອກກ່ອນ ແລ້ວຈຶ່ງຊິລ້າງຖ້ວຍ. ໂອ້ ເປັນງຽບໆ ກໍເລີຍວ່າປິດຮ້ານເລີຍຊະ. ມື້ນີ້ປິດເອົາໄວ້ໜ້ອຍໜຶ່ງ. ໝາເຫົ່າ. ຄືໄດ້ເຫົ່າຄົນໄກທາງ. ສະກອດລ້າງຈອກອັນໜຶ່ງ ສະກອດລ້າງຖ້ວຍອັນໜຶ່ງ ແບບບໍ່ໄດ້ໃຊ້ນຳກັນເດີ ເພາະວ່າມັນຈະຂາວຈອກ. ເຄ ຕອນນີ້ກໍແລ້ວເປັນທີ່ຮຽບຮ້ອຍທຸກຄົນ ແລ້ວເບິດແລ້ວຈ້າ ລ້າງຖ້ວຍລ້າງບ່ວງ. ໂອ້ຍ ເຫື່ອໄຫຼໄຂ່ຍ້ອຍ ເບິ່ງເຫື່ອ ສີລິບກໍບໍ່ມີ ນີ້ເນາະ ລ້າງໄວ້ລະ. ສຳລັບຄລິບວິດີໂອນີ້ ຕິກຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ ກົດໄລຊ່ອງຕິກສາວລາວນ້ອງສາວແດ່ເດີ. ໄວ້ເຈີກັນໃນຄລິບວິດີໂອໜ້າເດີທຸກຄົນ ບາຍບາຍ. ຊິໄປອາບນ້ຳລະ ຮ້ອນແຮງ ເມື່ອຍຮ້ອນ ຊິໄປອາບນ້ຳກ່ອນ ຮ້ອນໂຄດແຕ່ຮ້ອນເລີຍ. ເບິ່ງແຕ່ເຫື່ອນີ້ເນາະ. ເອົາ ເຈີກັນຄລິບໜ້າເດີ ບາຍບາຍອີກເທື່ອໜຶ່ງ. ຝັນດີເດີທຸກຄົນເດີ.